ບາດວິຖີແຄມທາງນະຄອນຫຼວງຮ່າໂນ້ຍ ຜ່ານຮູບຈຳລອງ. ທ່າມກາງຂະບວນການດຳລົງຊີວິດທີ່ມີການປ່ຽນແປງບໍ່ຢຸດຢັ້ງ, ແຕ່ບາດວິຖີແຄມທາງຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຍັງຄົງຮັກສາສະພາບສະເພາະຂອງຕົວເມືອງໄວ້ເໝືອນເດີມ, ເຊິ່ງໄດ້ມີໄວໜຸ່ມຫຼາຍຄົນໄດ້ເລືອກເອົາການເກັບຮັກສາຄວາມງາມນັ້ນໄວ້ ດ້ວຍການສ້າງຮູບຈຳລອງກ່ຽວກັບແຄມທາງຮ່າໂນ້ຍ ທີ່ເຕັມໄປດ້ວຍຄວາມສະເທືອນໃຈໄວ້. ຮູບຈຳລອງແຄມທາງຮ່າໂນ້ຍນີ້ກໍເປັນວິທີການໜຶ່ງທີ່ມີຄວາມຮັກຫອມຕົວເມືອງ, ຊອກວິທີການຮັກສາໄວ້ໃນທຸກໆສ່ວນປະກອບນ້ອຍໆຂອງຊີວິດຢູ່ໃນແຕ່ລະວັນ, ເພື່ອສະແດງໃຫ້ເຫັນວ່າໃນຕົວເມືອງບໍ່ພຽງແຕ່ໄດ້ຮັບການກໍ່ສ້າງຈາກປູນຊີມັງເທົ່ານັ້ນ, ແຕ່ຍັງໄດ້ມີສ່ວນປະກອບຈາກຮູບພາບແຄມທາງ ບ່ອນທີ່ຍັງຄົງຮັກສາຂະບວນການດຳລົງຊີວິດຂອງຜູ້ຄົນ. ໃນນັ້ນນັບຈາກໂຕະຕັ່ງຢາງ, ເຕົ້ານ້ຳຊາ ໄປຈົນເຖິງຝາເຮືອນແຄມທາງທີ່ເກີດເທົາທຸກໆຢ່າງນັ້ນ ລ້ວນແຕ່ໄດ້ຮັບການວາດແຕ້ມຢ່າງລະອຽດລົງໃນຮູບຈຳລອງທີ່ນ້ອຍໆນີ້. ທ້າວ ຫງວຽນ ວັນເກືອງ ຜູ້ປະດິດຮູບຈຳລອງໄດ້ກ່າວວ່າ ກ່ອນໜ້ານີ້ 2 ປີ ຕົນເອງໄດ້ມີໂອກາດພັກຜ່ອນທ້າຍອາທິດ ແລ້ວໄປພັກນັ່ງຢູ່ຕາມຮ້ານນ້ຳຊາ ຕາມແຄມທາງ. ຫຼັງຈາກນັ້ນກໍມີຄວາມຄິດໃນການໃຊ້ຄວາມສາມາດຂອງຕົນເອງ ເພື່ອເກັບຮັກສາຮູບພາບວັດທະນະທຳຂອງຫວຽດນາມເຮົາໄວ້. ໃນເບື້ອງຕົ້ນຕົນເອງໄດ້ຊອກຄົ້ນຫາແນວຄວາມຄິດຈາກບັນດາຮູບພາບຕົວຈິງ, ຫຼັງຈາກນັ້ນກໍໄດ້ອອກແບບຜ່ານລະບົບ 3D, ຈາກນັ້ນກໍໄດ້ເລືອກວັດຖຸດິບ, ສີ ແລະ ອື່ນໆ. ປັດຈຸບັນພາບຈຳລອງແຄມທາງຮ່າໂນ້ຍຂອງທ້າວ ຫງວຽນ ວັນເກືອງ ກໍໄດ້ກາຍເປັນຕົວແບບແຜ່ກະຈາຍຄວາມຮັກຫອມຮ່າໂນ້ຍອອກສູ່ຫຼາຍລ້ານຄົນເທິງລະບົບສັງຄົມອອນລາຍ ທັງພາຍໃນ ແລະ ຕ່າງປະເທດຕື່ມອີກ.